ສະບາຍດີທຸກຄົນ ມາເຈີກັນອີກແລ້ວ. ຕອນນີ້ຊ່ວງ 8 ໂມງ 8 ໂມງເຄິ່ງ. ມື້ນີ້ມື້ທີ່ສາວຕິກຊິໄປຮຽນຂັບລົດ. ບໍ່ແມ່ນຮຽນ ເຂົາໄປເລີ່ມ. ປົກກະຕິສາວຕິກລົງທະບຽນມື້ວານນີ້ ມື້ນີ້ໄປເລີ່ມ ກໍຄືໄປຮຽນແບບຂັບຊົ່ວໂມງໜຶ່ງ ແບບໃຫ້ຄູສອນ ແລ້ວປະເມີນວ່າຈັກຊົ່ວໂມງສາວຕິກຊິໄດ້ຮຽນອີກຊີ້ນະ. ຕື່ນເຕັ້ນເວີຍ ຕື່ນເຕັ້ນ. ນັດກັນເຈີຢູ່ອັນບ່ອນເຮັດວຽກຢູ່ແມກໂດ. ອາກາດໜາວ 14 ອົງສາຕອນນີ້. ໜາວໆ ໂອ້ຍ ຕື່ນເຕັ້ນເນາະ. ແຕ່ວ່າມື້ວານນີ້ເຂົາເຈົ້າບອກວ່າມັນຊິມີເວລາສອບເສັງປະມານ janvier ກໍເດືອນ 1 ທຸກຄົນ. ແຕ່ກໍບໍ່ເປັນຫຍັງ ຫ້ອງຮຽນນີ້ຖືວ່າງ່າຍ ລົງທະບຽນແລ້ວກໍໄປມື້ວານນີ້ ແລ້ວກໍລົງທະບຽນອັນມື້ວານນີ້ເລີຍ ຖືວ່າໂອເຄ. ໜາວ ເບິ່ງສາວຕິກ ມັກງ່າຍນີ້ ຊຸດດຳ ດຳນີ້ກໍເປັນແບບດຳ ບໍ່ແມ່ນເຟເວີຣິດດອກ ແຕ່ວ່າມັກດຳ. ມັກດຳ ມັນຮູ້ສຶກແບບ ຮູ້ສຶກບໍ່ຮູ້ຄືກັນ ຮູ້ສຶກສະບາຍ ສະບາຍ ສະບາຍວ່າຊັ້ນຊະ. ໄປ 30 ນາທີຍ່າງມາກ່ອນ. ອ່ະ ຊະ ເບິ່ງລຸ້ນນຳກັນທຸກຄົນວ່າສາວຕິກຊິໄດ້ຮຽນຂັບຈັກຊົ່ວໂມງ. ລົດຫຼາຍລະດຽວນີ້ ທຸກຄົນໄປວຽກ. ສະບາຍດີທຸກຄົນ ມາເຈີກັນອີກແລ້ວ. ຕອນນີ້ກຳລັງຊິໄປຮັບລູກມື້ນີ້. ບໍ່ຮູ້ບັນຍາກາດ ອາກາດນີ້ບໍ່ຮູ້ຈະເປັນຈັ່ງໃດ. ເດົາບໍ່ເຄີຍຖືກອາກາດ. ຄ້ານຖືອັນ ຄ້ານເອົາເສື້ອກັນຝົນໄປ ບໍ່ມີຫຍັງດອກ ຄ້ານຈັບກະເປົາ ສາວຕິກເອົາກະເປົານ້ອຍໆໄປ ກະເປົາໃສ່ໂທລະສັບຊື່ໆ ແລ້ວກໍເລີຍວ່າຄ້ານຖືອັນເສື້ອກັນຝົນ ກໍເລີຍອັນນັ່ງຊັ່ງນ້ຳໜັກຢູ່ນີ້ ເອົ້າ ມັນຊິຕົກຫຼືບໍ່ຕົກ ມັນຊິຕົກຫຼືບໍ່ຕົກ. ເພາະວ່າເມເຕໂອລະບໍ່ເຄີຍຖືກ ກໍຊີ້ນະ. ຮັບເດັກນ້ອຍ ກໍຄືສາວຕິກໄປຮັບລູກເນາະ 2 ອາທິດກ່ອນລະ 2 ອາທິດ ຕັ້ງແຕ່ເປີດສົ່ງຮຽນນະ 2 ອາທິດ ກໍຄືໄປຟຣີທຸກມື້ທຸກຄົນ ຂີ່ລົດມັນເປັນລົດຕູ້ນ້ອຍໆ ແຕ່ບັດນີ້ເລີ່ມບໍ່ຟຣີລະ ຈ່າຍເງິນລະ. ແຕ່ສາວຕິກລະ ອັນ ມີບັດ ໃນບັດເຮົາຊາດໄວ້ ແຕ່ຄິດວ່າຖ້າລູກຊາຍອາຍຸຮອດ 6 ປີນີ້ກໍຊິໄດ້ອັນ ເອົາອີກບັດໜຶ່ງໃຫ້ລູກຊາຍ. ແຕ່ມັນກໍມີດອກບັດຂອງເດັກນ້ອຍຊີ້ ມັນມີຈ່າຍເປັນເດືອນ ຈ່າຍເປັນປີຊີ້ ມັນກໍມີຊີ້ ງ່າຍຢູ່ພີ້. ກໍຫັ້ນແຫຼະ ສະຫຼຸບລວມແລ້ວມັນບໍ່ໄດ້ມີຫຍັງປ່ຽນ ລົດບັສກໍແຄ່ມັນມາຊ້າບາງເທື່ອ ເພາະວ່າມັນມີອັນ ມັນມີຫຍັງວະ ມັນມີ travaux ຫຼາຍ. ມັນມີອັນເຂົາເຈົ້າເຮັດ travaux ຢູ່ຕາມທາງຫຼາຍ ແລ້ວລົດມັນກໍເລີຍຕິດວ່າຊັ້ນ. ແບບມື້ວານນີ້ຄືກັນ ມື້ວານນີ້ກໍຊ້າ ແບບລົດມາຊ້າຮອດເປັນ 10 ປາຍນາທີ 15 ນາທີວ່າ. ແຕ່ກໍຫັ້ນແຫຼະ ບໍ່ເປັນຫຍັງ ບັດນີ້ຊິມາຊ້າກໍຢ່າ ຊິຖ້າເຮັດໃຈເຢັນໆເອົາ ຄ້ານຍ່າງລະເມື່ອຍ. ມື້ນັ້ນນະສາວຕິກເຈັບຫຼັງໝົດເດ້ ເພາະວ່າລູກສາວເນາະກໍເມື່ອຍ ລູກສາວກໍຮູ້ ເພາະວ່າຊຸມື້ນີ້ລູກສາວສາວຕິກຢູ່ອັນອະນຸບານ 2 ນະທຸກຄົນ ອະນຸບານ 2 ລະແບບບໍ່ໄດ້ນອນສວາຍລະຊີ້ນະ. ປີກາຍເພິ່ນຢູ່ອະນຸບານ 1 ກໍຍັງໄດ້ນອນສວາຍຢູ່ ແຕ່ຊຸມື້ນີ້ແບບອະນຸບານ 2 ເຂົາເຈົ້າກໍເລີ່ມມີອັນ ມີກິດຈະກຳໃຫ້ເຮັດແລ້ວ ມີອັນ ມີຫຍັງ ມີກິດຈະກຳໃຫ້ເຮັດວ່າຊັ້ນຊະ ມີແຜນໃຫ້ເຮັດຕາມແຜນຕາລາງວຽກເຂົາເດັກນ້ອຍ ຢູ່ໂຮງຮຽນເຂົາກໍມີວຽກ. ໂອ້ຍ ຄ້ານ ໂອ້ຍ 21 ນາທີ ຍັງມີເວລາດອກ ກິນອັນນີ້ກ່ອນ. ສາວຕິກເຮັດອັນ ເຮັດບຣາວນີລະ ບຣາວນີແຊບໆ ທຸກຄົນ. ສາວຕິກເຮັດໃສ່ອັນ ໃສ່ໝາກພ້າວເດ້ ແຊບ ແຕ່ສາວຕິກເປັນຄົນບໍ່ໄດ້ມັກລະ ເຮັດໃຫ້ລູກກິນ ໃຫ້ລູກສາວ ສາວຕິກກໍຕັດໆໆໆ ແລ້ວກໍບໍ່ກິນ ຄ້ານ. ສາວຕິກມັກນະ ເປັນນ້ຳໝາກແອັບເປິ້ນ ແຕ່ມີແອລກໍຮໍ 1 ເປີເຊັນ 1 ເປີເຊັນ ຫຼື 3 ເປີເຊັນ 1 ເປີເຊັນ ໜ້າຈະແຊບ. ປົກກະຕິບໍ່ໄດ້ກິນແອລກໍຮໍ ແຕ່ວ່າອັນນີ້ບໍ່ເປັນຫຍັງດອກ 1 ເປີເຊັນເນາະ. ຢ້ານແຕ່ຊິເມົາລົດ ກໍຊຸມື້ນີ້ຮູ້ລະ ສາວຕິກຮູ້ລະ ເປັນຫຍັງ 2 ອາທິດມັນຟຣີ ເພາະວ່າເຂົາປັບປຸງ ເຂົາປັບປຸງ ໜ້າຈະແມ່ນປັບປຸງ ຣີໂນເວດລົດບໍ ເພາະວ່າຕອນນີ້ທຸກຢ່າງໃໝ່ ບ່ອນນັ່ງກໍໃໝ່ ທຸກຢ່າງມັນບໍ່ໄດ້ແມ່ນ ບໍ່ໄດ້ ໂພຊິຊັນມັນບໍ່ໄດ້ຄືເກົ່າຊີ້ນະ ບ່ອນນັ່ງກໍປິ່ນໄປ ແຕ່ກໍລົດກໍໃໝ່. ເວົ້າແລ້ວກໍແລ້ວ ເວົ້າໃຫ້ຟັງ ຫາກໍຄິດອອກ. ມື້ວານນີ້ສາວຕິກກະໄປຖ້າລົດ ກໍລົດຊ້າປະມານ 10 ນາທີເວລາໄປ ແລ້ວເວລາກັບກໍຖ້າປະມານຫຼາຍນາທີເຕີບ. ແລ້ວເວລາໄປລະ ກະໂອເຄ ຂຶ້ນໄປບັດກະທຳມະດາ ຂຶ້ນໄປ ສາວຕິກລະເປັນເລືອກນັ່ງຢູ່ທາງຫຼັງຄົນໜຶ່ງ ສາວຕິກກະບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ນັ່ງໄປນັ່ງມາທຸກຄົນ ໂອ້ຍ ນັ່ງໜຶ່ງ ສອງ ສາມທີ ເໝັນ ເໝັນກຸຍ ເໝັນຄືຄົນບໍ່ໄດ້ອາບນ້ຳແລ້ວ ແລ້ວສາວຕິກລະ ໂອ້ຍ ຕາຍແລ້ວ ຊິຍ້າຍບ່ອນນັ່ງ ຊິຍ້າຍບ່ອນນັ່ງກະບໍ່ຮູ້ຊິເຮັດແນວໃດ ກະເລີຍບໍ່ຍ້າຍ ນັ່ງເໝັນຍ້ອນທຸກຄົນ ຮອດ 15 ນາທີ ຈົນຈຳຮອດບ່ອນສາວຕິກລົງ ເໝັນແທ້ ເໝັນວ່າ ເໝັນຄືກິ່ນໝານະທຸກຄົນ ຄືກັນເລີຍ ແບບຄືໝາທີ່ບໍ່ໄດ້ອາບນ້ຳ ແລ້ວສາວຕິກເບິ່ງຜົມ ແລ້ວເປັນຜູ້ຊາຍທີ່ຜົມແບບຜົມຍາວ ຜົມຖັກ ຜົມເປຍທຸກຄົນ ໂອ້ ສາວຕິກນັ່ງທາງຫຼັງ ບາດນີ້ລົມມັນເນາະ ລາວຄົນນັ້ນລະ ຜູ້ຊາຍຄົນນັ້ນ ລາວຈະນັ່ງຢູ່ໃກ້ໆປ່ອງຢ້ຽມເດ້ ເວລາລົມມາຕິຈະມູກ ໂອ້ຍ ຈະເລືອກບ່ອນນັ່ງຜິດ ຊີວິດປ່ຽນຫັ້ນແຫຼະ ແບບເກືອບເມົາລົດມື້ວານນີ້ ເພາະວ່າເວລາເຮົາຂີ່ລົດເນາະ ສາວຕິກເປັນຄົນເມົາລົດຢູ່ແລ້ວ ຖ້າວ່າເຮົາກັ້ນຫາຍໃຈແບບ ກັ້ນຫາຍໃຈຊີ້ ມັນເກືອບເມົາລົດມື້ວານນີ້ ເພາະວ່າມັນຫາຍໃຈບໍ່ສະດວກນະ ວ່າຊັ້ນຊະ ແຮງເປັນຄົນນະ ຕາຍ ມື້ນີ້ຊິເບິ່ງດີໆ ມື້ນີ້ ເດັກນ້ອຍກະຮູ້ຄວາມ ມື້ວານນີ້ທັງສອງຄົນເກືອບຫຼັບທັງສອງ ໂອ້ ຜູ້ຂັບລົດ ມື້ວານນີ້ສາວຕິກເກືອບຮ້າຍຄົນຂັບລົດນະ ເພາະວ່າເອົາເດັກນ້ອຍເຂົ້າໄປເນາະ ແລ້ວເດັກນ້ອຍເຂົາຍັງບໍ່ນັ່ງຖ້າລົດລາວ ລາວໄປ ສາວຕິກ ເອ ອາຕົງ ສາວຕິກເວົ້າແບບນັ້ນຮະ ແລ້ວເພິ່ນກະວ່າ ຂໍໂທດ ຂໍໂທດ ມາດາມ ລູກຊາຍສາວຕິກກະຊິ ຂະໜາດສາວຕິກເອງກະໄດ້ ເວລາແບບເຂົ້າໄປໃນລົດເນາະ ກະວ່າບາງຄົນ ມີບາງຄົນທຸກຄົນ ບາງຄົນແບບຄົນຂັບລະ ບາງຄົນເຂົາເຈົ້າກະແບບບໍ່ໄດ້ສົນໃຈອະຊິ ຂັບລົດບໍ່ດີຫຍັງໆ ກະຄືວ່າເປັນພະນັກງານ ບາງຄົນກະຮັບເງິນພະນັກງານເງິນທຳມະດາ ບາງຄົນກະ ມັນກະມີຫຼາຍປະເພດ ບາງຄົນກະເຮັດບໍ່ດີ ບາງຄົນເດ້ ສາວຕິກເຈີມີຫຼາຍຄົນ ແລ້ວບາງຄົນກະນິໄສດີ ບາງຄົນກະຖ້າຈັ່ງຊັ້ນຈັ່ງຊີ້ ບາງຄົນກະຖ້າໃຫ້ເຮົາ ເຮົານັ່ງລຽບຮ້ອຍແລ້ວໄປ ບາງຄົນກະປຶບ ຈັ່ງຊີ້ລະ ມື້ ບໍ່ແມ່ນວັນນີ້ບໍ ມື້ຕອນເຊົ້າ ມື້ອາທິດກ່ອນບໍ ທີ່ສາວຕິກໄປຮັບ ຕອນສາວຕິກໄປຮັບລູກ ແບບສາວຕິກ ມັນເປັນລົດຄັນໃຫຍ່ເດ້ເນາະ ປົກກະຕິ 2 ອາທິດກ່ອນມັນມີແຕ່ລົດຫຍັງວະ ລົດນ້ອຍໆ ແຕ່ອັນນີ້ມັນລົດໃຫຍ່ ຄືລົດຕູ້ທຳມະດາ ແລ້ວມັນກັບມາເປັນໂໝດປົກກະຕິແລ້ວ ໄປແລ້ວມັນໄປເລີຍຈັ່ງຊີ້ນະ ແລ້ວມື້ວານນີ້ກະມີຫຼາຍສະຖານະການ ໜຶ່ງຄືສາວຕິກເໝັນ ຜູ້ຊາຍທີ່ຢູ່ທາງໜ້າລະເໝັນກຸຍ ເໝັນຄືຄົນບໍ່ອາບນ້ຳນັ້ນແຫຼະ ຕິກກະເໝັນ ສາວຕິກກະ ໂອ້ຍ ຕາຍລະ ເທື່ອທີສອງກະເປັນຄົນແກ່ຄົນໜຶ່ງລະຖ້າລົດ ຖ້າລົດ ແລ້ວໂຊເຟີລະບໍ່ເຫັນ ແລ້ວລະຂີ່ກາຍແລ້ວ ໄປທຳໄມ ໂອ້ ແລ້ວໂຊເຟີລະເຫັນແລ້ວ ລະຈອດ ແລ້ວລາວຂຶ້ນມາແລ້ວລາວຮ້າຍ ເອະ ມື້ນີ້ລະສອງເທື່ອນີ້ແລ້ວ ຂ້ອຍເປັນແນວນີ້ ບໍ່ເຫັນຂ້ອຍບໍ ຂ້ອຍກະບໍ່ໄດ້ຕົວນ້ອຍໆ ລາວ ສາວຕິກລະເບິ່ງ ສາວຕິກກະຫົວ ເພາະວ່າມາດາມນະ ລາວໄປຊື້ອາຫານ ໄປລົງຢູ່ກາໂຟໃກ້ໆບ້ານ ທຸກຄົນເປັນຄືສາວຕິກບໍ່? ສາວຕິກມັກກັດນ້ຳກ້ອນ ມັນບໍ່ຮູ້ເປັນຫຍັງ ແມ່ຍ່າເຫັນແລ້ວຕົກໃຈ ແມ່ຍ່າລະບໍ່ເຄີຍເຫັນນະ ສາວຕິກເປັນຄົນມັກອົມນ້ຳກ້ອນນະ ຈະຕ້ອງເປັນທີ່ວ່າ ຍາມໜາວຄືກັນມັກອົມ ບໍ່ຮູ້ເປັນຫຍັງ ຍາມໜາວຖ້າໄດ້ກິນເຢັນຊີ້ ມັກນ້ຳກ້ອນ. ເສຍເວລາ ເຮັດຄລິບວິດີໂອເສຍເວລາ 26 ນາທີລະ ຍັງ 20 ນາທີ. ອາທິດນີ້ຜົວສາວຕິກເຮັດວຽກທຸກມື້ ຈັນເຖິງສຸກເລີຍ ໝາຍຄວາມວ່າສາວຕິກຕ້ອງໄປຮັບລູກທຸກມື້ ທຸກມື້. ແບບຜົວສາວຕິກອາທິດນີ້ເຮັດວຽກທຸກມື້ຈັນຮອດສຸກ ເພາະວ່າລາວເຮັດວຽກເລີ່ມ 12 ໂມງ 12 ໂມງສວາຍ ເຮັດວຽກ 8 ຊົ່ວໂມງ. ປົກກະຕິລາວຊິມີພັກຢູ່ໃນເຄິ່ງກາງຂອງອາທິດນີ້ ປົກກະຕິລາວຊິເຮັດ 4 ມື້ ແຕ່ວ່າແບບ 12 ຊົ່ວໂມງ 12 ຊົ່ວໂມງປັກຈຸຊີ້ນະ. ແຕ່ອາທິດນີ້ລາວເຮັດ 8 ຊົ່ວໂມງ ແຕ່ວ່າເລີ່ມ 12 ໂມງ ກະຖືວ່າສະບາຍ ແບບວ່າຊ່ວງເຊົ້າລະ ຕອນທີ່ເຮົາແບບເຮົາຫາຍໃຈຟ້າວໆໆລະ ມັນສະເຕຣສ ແລ້ວມັນແບບ ຄືວ່ານະ ມັນສະເຕຣສ ຄົນເຮົາມາຈັກໃຈ ແລ້ວມັນກະເມື່ອຍຊີ້ ມັນກະເມື່ອຍ ແລ້ວມັນກະເລີຍແບບວ່າບໍ່ສົດຊື່ນ ວ່າຊັ້ນຊະ. ແຕ່ອາທິດນີ້ຖືວ່າໂອເຄແດ່ ລາວເລີ່ມໄວ້ 12 ໂມງ ກະສະບາຍໆ. ສາວຕິກກະບໍ່ມີຫຍັງ ກະທຳອິດວ່າຊິເລີ່ມຮຽນພາສາຝຣັ່ງເສດກັບໜ່ວຍງານຊ່ວຍເຫຼືອຢູ່ນີ້ນະ ແຕ່ມັນບໍ່ເກີດ ເພາະວ່າສາວຕິກຕ້ອງຮັບຜິດຊອບໄປຮັບລູກ ກະຄືມັນມີ ໜຶ່ງມື້ ໜຶ່ງມື້ຕໍ່ອາທິດທຸກຄົນ, ໜຶ່ງມື້ກໍຄືຖືກມື້ວັນອັງຄານ, ໜຶ່ງມື້ຕໍ່ອາທິດ ວັນອັງຄານ ເວລາ 4 ໂມງເຄິ່ງ, 4 ໂມງເຄິ່ງສາວຕິກກໍໄປຮັບລູກເນາະ. ຫັ້ນແຫຼະ ລາວສາວຕິກກໍເລີຍຢ່າ ບໍ່ຮຽນລະ ຢ່າແຫຼະ ເປັນຄົນປຶກຈັ່ງຊີ້ແຫຼະ. ຕອນນີ້ຊິຄອນເຊັນເທຣດໃສ່ແຕ່ໃຫ້ມັນໄດ້ອັນອີ່ຫຍັງວະ ໄດ້ອັນລາຍເຊັນ ອີ່ຫຍັງວະ ອັນນັ້ນລະທຸກຄົນ. ແປ້ມີກົງດຸຍກ່ອນ ໄດ້ໃບຂັບລົດຫັ້ນນະທຸກຄົນ, ໃບອັນເຮົາສາມາດຂັບລົດ ໃບອີ່ຫຍັງວະ ໃບຂັບຂີ່. ສາວຕິກກໍລອງຊິຄິດວ່າຊຸມື້ນີ້ຫົວສາວຕິກຄິດແຕ່ດຽວ ເພາະວ່າເມື່ອກ່ອນສາວຕິກເຄີຍຄິດມີຫຼາຍ ໂອ້ ຢາກເຮັດອັນນັ້ນ ຢາກເຮັດອັນນີ້ ເຮັດອັນນີ້ ບັດສຸດທ້າຍແລ້ວແບບບໍ່ຮູ້ຊິເລີ່ມຈາກອັນໃດກ່ອນ, ຊິເລີ່ມອັນນີ້ກໍເສຍດາຍອັນນີ້ ຊິເລີ່ມອັນນັ້ນກໍເສຍດາຍອັນນູ້ນ ຈັ່ງຊີ້ນັ້ນ. ມັນກໍເລີຍວ່າ ປີນີ້ສາວຕິກກໍເລີຍ ໂອເຄ ໃຈຈົດໃຈຕໍ່ ຮຽນຂັບລົດມັນແລ້ວກ່ອນ ແລ້ວມັນຈັ່ງຄິດຊິໄປຈັ່ງທາງໃດຈັ່ງເຮັດ. ເພາະວ່າຖ້າເຮົາຂັບລົດເປັນແລ້ວກໍງ່າຍ ເພາະວ່າໜຶ່ງໄປຮັບລູກສະດວກສະບາຍ ຈັ່ງຊີ້ແນ່. ຜົວສາວຕິກສົ່ງຂໍ້ຄວາມມາຫຍັງ ເພິ່ນເຮັດວຽກແລ້ວ ລາວສົ່ງອັນຫຍັງ ສະຕິກເກີອີ່ຫຍັງວະ ມັນເປັນເບີເກີ ເປັນຄືແມງມຸມ. ສາວຕິກລະຖາມ ແມ່ນຫຍັງ ບໍ່ມີວຽກເຮັດບໍ່ ຊັ້ນ ປະຊົດ. ໂອ້ຍ ທຸກຄົນ ຊຸມື້ນີ້ອັນສາວຕິກເຮັດອັນຂະໜົມທຸກມື້ນະ. ມື້ວານນີ້ເຮັດຄຸກກີ້ ອໍ ທຸກຄົນເບິ່ງ ແຕ່ກະແຊບ ມັນບໍ່ງາມ ມັນຂາວ ເພາະວ່າສາວຕິກບໍ່ໄດ້ມີຊູກາບຣາວ ບໍ່ໄດ້ມີຊູກາບຣາວ ມັນກໍເລີຍເປັນສີຂາວ. ແລ້ວເບິ່ງ ສາວຕິກເອົານິວເທລລາໃສ່ນະ ແຕ່ກິນລວມກັນແລ້ວມັນກະແຊບ ຫຼືວ່າສະຫຼຸບແລ້ວ ເທັກເຈີມັນລະ ເທັກເຈີມັນແຊບ ແຊບຫອມ. ນີ້ເດ້ ອັນນີ້ກະເປັນເຄັກທີ່ເຮັດ ເພາະວ່າສາວຕິກລົງທະບຽນຫາລູກອັນຢູ່ກາເດີຣີໜ້ອຍໜຶ່ງ ບໍ່ມີຫຍັງດອກ ສາວຕິກກໍໄປຮັບເອົາລູກຊື່ໆ. ດີລະ ໄປຮັບເອົາ ຖ້າຫາລູກເອົາກໍເລີຍ ເວລາລົງທະບຽນໃຫ້ລູກໄປກາເດີຣີ ເຮົາຕ້ອງໄດ້ເຮັດກູເຕໃຫ້ເດັກນ້ອຍ ເພາະວ່າເດັກນ້ອຍມັນຂໍກິນຈັ່ງຊີ້ນະ. ຖ້າວ່າລູກບໍ່ມີອັນກູເຕໄປກິນ ກໍຢ້ານເດັກນ້ອຍຊິເບິ່ງຄົນອື່ນເຂົາກິນຈັ່ງຊີ້ນະ ກໍເລີຍໄດ້ເຮັດໃຫ້. ໂອ້ ເວລາກໍຜ່ານໄປຊ້າໆ ທຸກຄົນ. ຫັ້ນແຫຼະ ຄລິບນີ້ມາຟອຍສູ່ທຸກຄົນຟັງຊື່ໆ ທຸກຄົນ ມາຟອຍລິງຊື່ໆເນາະ. ມາຟອຍ ບາງທີສາວຕິກຊິລອງເຮັດຄລິບວິດີໂອ ຄືເວົ້າ ບາງເທື່ອເວົ້າຊິລອງ ແຕ່ເວລາອອກໄປນອກ ສາວຕິກບໍ່ມັກຈັບໂທລະສັບ ແລ້ວມັນແບບອັນຕະລາຍຊີ້ນະ ມັນອັນຕະລາຍ ແລ້ວກໍເລີຍບໍ່ຈັບ ໄປຮັບລູກ. ສາວຕິກບໍ່ເອົາກະເປົາສີຊົມພູ ແລ້ວເອົາກະເປົາຜົວນີ້ນະ ງ່າຍສະດວກສະບາຍ ກະເປົານີ້ແຫຼະ. ບໍ່ມີຫຍັງ ສາວຕິກໃສ່ຂະໜົມໄປຫາລູກ ຕ້ອງເອົາຂະໜົມໄປປິດປາກທຸກມື້ແຫຼະເດັກນ້ອຍນີ້. ເບິ່ງຍ່າງແວ່ນກັນຄືບໍ່ ຊຸດມື້ນີ້ເປັນຊຸດເດັກ ປ.1. ຜົວສາວຕິກເວົ້າສາວຕິກ ໄປ ທຸກຄົນໄປຮັບລູກນຳກັນ ໄປຮັບລູກນຳກັນ.